ຕອນນີ້ມາຕະຫຼາດແຄມຂອງວຽງຈັນເນາະ ມາຫາເບິ່ງ ສ່ວນຕົວຂ້ອຍມາຫາເບິ່ງເສື້ອເບຍລາວ. ໂອ້ ຖືກງາມ ມາເສື້ອ35,000 ກີບ ເປັນໂຕລະ100 ກວ່າບາດ. ຕອນນີ້ເນາະ ກໍຍັງບໍ່ເຫັນເສື້ອເບຍລາວ ຊິຍ່າງໄປເລື້ອຍໆ. ກໍເຫັນເສື້ອເບຍລາວ ເສື້ອເບຍລາວ ເສື້ອເບຍລາວ 9,000 ກາງເກງໂຕລະ9,000 ໂຕລະ9,000 ກີບ ງາມ ເກງຜູ້ຍິງ ເສື້ອໂຕລະ20,000. ນີ້ໂຕລະ40,000 ກີບ. ອັນນີ້ຈັກອີ່ຫຍັງເນາະ ອັນໂຕສຸດທ້າຍນັ້ນຕິ ເປັນອັນນະ ໂອ້ຍ ໄຮ້ສາລະແບບນັ້ນ. ອັນນີ້ກໍຫ້າງອີ່ຫຍັງ ຄືເປັນສັນຍະລັກລິເວີພູນ. ວິວໂດຍລວມຕະຫຼາດແຄມຂອງ ໝວກໃບລະ25,000 ກີບ. ໃຜມີໂອກາດກໍແວ່ມາເບິ່ງ ມາຊົມ ມາຊື້ໄດ້ເດີພີ່ນ້ອງເອີຍ. ຂອງຂາຍຖືກໆ ຂອງຂາຍບໍ່ແພງເດີ ລາຄາປົກກະຕິ ລາຄາຖືກໆ. ເສື້ອເບຍລາວ ໂອ້ ພໍດີພົບແລ້ວເນາະ ເສື້ອເບຍລາວ. ນ້ອຍ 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 ຖືກ້ອງກັນແດ່ແປັບໜຶ່ງໄວ້ເລີຍ. ອັນນີ້ ຈັບເດີ. ຕອນນີ້ຜູ້ສາວເມື່ອຍຂະໜາດ ຜູ້ສາວເມື່ອຍແຮງ. ໂຕເທົ່າໃດ? ເຈົ້າຊິເອົາບໍ່? ເອົາໄຊ S ບໍ່? ເອົາ S ແຫຼະ ຂ້ອຍ30. ເອົາລົດໃຫ້ນະ. ເອີ ໄດ້ S ໂຕໜຶ່ງ. ນະ. M ເອົາສີດຳບໍ່? ສີດຳຫັ້ນລະ. ສະໃດ ອັນ S ນະ ຂ້ອຍຂໍເບິ່ງ ມັນໃຫຍ່ສ່ຳໃດ? ໂອ້ ຫັ້ນກໍຍັງໃຫຍ່ແລ້ວ. ເຈົ້າຊິເອົາລາຍອື່ນ? ຂະໜາດ S ໄດ້ຫັ້ນນະ. ເອົາລາຍຄືກັນນັ້ນແຫຼະ. ເອົາລາຍຄືກັນນັ້ນແຫຼະ. ລາຍຕົວນີ້ມີໂຕ ເລືອກ. ຕົວນີ້ງາມ. ຕົວໃດງາມ? ເບຍກະປ໋ອງນີ້. ເອົາລາຍນີ້ກ່ອນ ລາຍນີ້ເນາະ. ເອົາໄໝ? ເອົາ ພໍແລ້ວ ຖ່າຍລະ. ເອົາ ຖ່າຍໃຫ້ຂ້ອຍແດ່ແປັບໜຶ່ງ. ປ້າ ຈົນບໍ່ເຕັມລ້ານ. ປ້າໄໝ? ຖ່າຍນັ້ນຢູ່ ຖ່າຍກໍຖ່າຍໄປພຸ້ນ. ເຈົ້າກໍຢຸດ ໄປຕໍ່ພີ່ນ້ອງ ໄປຕໍ່ ໄປຕໍ່ ໄປຕໍ່. ຕອນນີ້ເຮົາກໍໄດ້ມາແລ້ວ ເສື້ອເບຍລາວສອງໂຕ ເສື້ອເບຍລາວສອງໂຕ ໄດ້ມາແລ້ວ ໄດ້ມາແລ້ວ. ນີ້ຄືເສື້ອເບຍລາວ. ເບິ່ງຕໍ່ ເບິ່ງຕໍ່ພີ່ນ້ອງ. ງາມ ງາມ ນີ້ງາມ. ອັນນີ້ຄືເສື້ອເບຍລາວ. ມີທັບທິມເລີຍ ບໍ່ມີເນາະ ເສື້ອເດັກນ້ອຍ ບໍ່ເອົາເລີຍລະ ລູກສອງຄົນ. ມັນກໍຊິບໍ່ມີດອກ. ມີນັ້ນແຫຼະ ຂ້ອຍເຫັນຫ້ອຍເຕັມເລີຍ. ເອົາ ຍ່າງໄປຖ້າ ດຽວ